ທັກທາຍສະບາຍດີພໍ່ແມ່ພີ່ນ້ອງ ຕອນນີ້ເຮົາກໍຢູ່ທີ່ຂົວຂ້າມເຊລະນອງເນາະ ຢູ່ທີ່ໝູ່ບ້ານອາລ່ອງ ພີ່ນ້ອງເອີຍ ເປັນຂົວເຂົາກຳລັງເຮັດຢູ່ປີນີ້ ຂົວໃຫຍ່ເດ້ພີ່ນ້ອງເອີຍ ເພາະວ່າຂົວໃໝ່ມັນຢູ່ທາງອັນນັ້ນເດ້ ທາງເທິງຫັ້ນ ສ່ວນຂົວໂຕນີ້ມັນຢູ່ທາງລຸ່ມ. ລົດກຳລັງແກ່ມັນຢູ່ນະ ນັ້ນກໍໜຶ່ງຄັນກຳລັງມາອີກ. ໂອ້ ຍັງນ້ອຍໆເດ້ຜູ້ຂັບລົດ. ເຮົາມາເບິ່ງຂົວໂຕນີ້ພີ່ນ້ອງເອີຍ ກຳລັງຊິແລ້ວ ແລະ ຍາວປະມານ 100 ກວ່າແມັດ ປະມານ 100 ປາຍແມັດພີ່ນ້ອງເອີຍ. ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງ ເຊິ່ງຕອນນີ້ຂ້ອຍກະຢູ່ທີ່ຂົວຂ້າມເຊລະນອງເນາະ ເປັນຂົວທີ່ເຂົາກຳລັງເຮັດ ແລ້ວກະກຳລັງສ້າງເນາະ ມັນກະຈະບໍ່ເທົ່າໃດມື້ກະກຳລັງຊິແລ້ວຢູ່ເນາະ ເປັນຂົວໃຫຍ່ເດ້ພີ່ນ້ອງເອີຍ. ອ້າວ ຈັ່ງໃດກະໄປຮັບຊົມນຳກັນພີ່ນ້ອງເອີຍ. ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງເອີຍ. ອ້າວ ໄປຮັບຊົມກັນເລີຍພີ່ນ້ອງເອີຍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ຕອນນີ້ເຮົາກໍຢູ່ທີ່ຂົວຂ້າມເຊລະນອງເນາະ ຢູ່ທີ່ໝູ່ບ້ານອາລ່ອງພີ່ນ້ອງເອີຍ ເປັນຂົວເຂົາກຳລັງເຮັດຢູ່ປີນີ້. ຂົວໃຫຍ່ເດ້ພີ່ນ້ອງເອີຍ ເພາະວ່າຂົວໃໝ່ມັນຢູ່ທາງອັນນັ້ນເດ້ ທາງເທິງຫັ້ນ ສ່ວນຂົວໂຕນີ້ມັນຢູ່ທາງລຸ່ມ. ຕອນນີ້ລົດຊິງເນາະ ກຳລັງແກ່ມັນຢູ່ ແກ່ມັນ ມັນຂຶ້ນ ເສັ້ນທາງນີ້ມັນພໍດີຢູ່ເນາະ ພໍງາມຢູ່ ເພາະວ່າເຂົາເຮັດຂົວນີ້ ເຂົາເຮັດທາງໃຫ້ມັນງາມ. ລົດກຳລັງແກ່ມັນຢູ່ນະ ນັ້ນກໍໜຶ່ງຄັນກຳລັງມາອີກ. ໂອ້ ຍັງນ້ອຍໆເດ້ຜູ້ຂັບລົດ. ນີ້ຈະເປັນຂົວເນາະ ນັ້ນແມ່ນເຂົາ ລົດຈົກເຂົາກຳລັງກຽມຊິເຮັດ ເຂົາກຳລັງເຮັດ ແຕ່ວ່າຕອນນີ້ເວລາຕອນແລງໆ ເພິ່ນກໍພັກເນາະ. ເຮົາມາເບິ່ງຂົວໂຕນີ້ພີ່ນ້ອງເອີຍ ກຳລັງຊິແລ້ວ ແລະ ຍາວປະມານ 100 ກວ່າແມັດ ປະມານ 100 ປາຍແມັດພີ່ນ້ອງເອີຍ. ຂົວຂ້າມເຊລະນອງ ເປັນຂົວຂ້າມທຳອິດທີ່ມີໃນເມືອງນອງ ຂົວແບບນີ້ພີ່ນ້ອງເອີຍ. ເຂດໃຕ້ນັ້ນກໍມີເພິ່ນອາບນ້ຳຢູ່ເນາະ ເປັນຜູ້ສາວມາອາບນ້ຳ. ຂົວກໍຈະປະມານນີ້ແຫຼະພີ່ນ້ອງເອີຍ. ເຮົາກໍມາເບິ່ງຄັ້ງທຳອິດເລີຍນີ້. ພຸ້ນ ຂົວໄມ້ໄຜ່ພີ່ນ້ອງ ຂົວໄມ້ໄຜ່ຂ້າມເຊລະນອງ ທີ່ວ່າຊື່ສຽງທີ່ສຸດເນາະ ມັນຢູ່ທາງນັ້ນ ເພິ່ນເຮັດແລ້ວເດ້ພີ່ນ້ອງເອີຍ ພຸ້ນ. ເພາະວ່າຖ້າຂົວໂຕນີ້ແລ້ວ ລະຂົວໄມ້ໄຜ່ໂຕນັ້ນກະເພິ່ນຈະບໍ່ເຮັດອີກປີໜ້າເນາະ ເພາະວ່າປີນີ້ເປັນປີສຸດທ້າຍທີ່ເພິ່ນເຮັດພີ່ນ້ອງເອີຍ. ຫຼັງຈາກແລ້ວໂຕນີ້ແລ້ວ ເພິ່ນກະນຳໃຊ້ຂົວໂຕນີ້ເລີຍເນາະ ຂົວໂຕນັ້ນເພິ່ນຈະບໍ່ນຳໃຊ້ອີກ ເພາະວ່າມັນເຮັດແລ້ວກະຕ້ອງໃຊ້ແຮງໃໝ່ອີກເນາະ ຕ້ອງອອກໃໝ່ ມັນເປັນໝື່ນໆເນາະ ໝື່ນລຳເພື່ອຊິຫາມາໄດ້ ເພິ່ນກະລຳບາກເນາະ. ຕອນນີ້ລັດຖະບານເພິ່ນກະໄດ້ສ້າງຂົວແລ້ວພີ່ນ້ອງເອີຍ ຂົວເປັນຂົວທີ່ໃຫຍ່ທີ່ສຸດໃນເມືອງນອງເລີຍພີ່ນ້ອງເອີຍ ຂົວຂ້າມເຊລະນອງ ຂົວຂ້າມແກ່ງອາລ່ອງ. ເອົ້າ ເຮົາກະໄປຮັບຊົມກັນຕໍ່ພີ່ນ້ອງເອີຍ. ເພິ່ນກຳລັງເຮັດຕອນນີ້ແລ້ວປະມານ 90% ຫຼືວ່າ 80% ພີ່ນ້ອງເອີຍ ກຳລັງຊິແລ້ວແລ້ວເພິ່ນເຮັດ ເພິ່ນເຮັດເປັນປີຢູ່ເນາະ ເປັນປີແລ້ວເພື່ອຊິແລ້ວນີ້. ຕອນນີ້ເຮົາກໍມາກັບບ່າວຕຸກພີ່ນ້ອງເອີຍ. ເອົ້າ ສະບາຍດີ ສະບາຍດີ ສະບາຍດີພີ່ນ້ອງເອີຍ. ຝາກກົດຕິດຕາມຊ່ອງຂອງເພິ່ນແດ່ເດີພີ່ນ້ອງເອີຍ ຝາກຕິດຕາມແດ່ເດີ ຫາກັບມືໃໝ່ ມືໃໝ່ເດ້ ເຮົາກໍທີມງານເຮົາກຳລັງເຮັດມືໃໝ່ເດ້ນີ້ເດ້. ເອົາ ຈັ່ງໃດກໍຝາກກົດຕິດຕາມເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຂົວນີ້ກະກຳລັງຊິແລ້ວເດ້ພີ່ນ້ອງເອີຍ.